ມາຮອດເຮືອນລູກຄ້າແລ້ວເນາະ ຕອນນີ້ເນາະ ຈະມາເຮັດຜົມໃຫ້ລູກຄ້າ ເຄື່ອງເອົາອຸປະກອນມາເຮັດໃຫ້ຢູ່ບ້ານເລີຍ ຢູ່ແຂວງສະຫວັນນະເຂດ ລູກຄ້າເດີ. ບັດນີ້ເຮົາກໍມາເລີ່ມໃສ່ໃຫ້ລູກຄ້າເລີຍ ໃສ່ປຶບປັບ ປຶບປັບເນາະ. ບັດນີ້ກໍມາດຶງໃຫ້ເບິ່ງອີກໂຊເນາະ ແໜ້ນສ່ຳໃດ. ໂອ້ ຕັດແຕ່ງສັບຊອຍເນາະ ສອງຄົນເຮັດນຳກັນເລີຍນີ້ນະ. ອີກຊ່າງຄົນໜຶ່ງກໍຖ່າຍ ສັບຊອຍ ແມ່ນຫຍັງ ເປົ່າປຶງ ແມ່ນຫຍັງ ເຮັດນຳກັນ. ແລ້ວມາແລ້ວບັດນີ້. ສະບາຍດີ. ອ້າຍຢູ່ໃສດຽວນີ້? ອ້າຍຢູ່ແຂວງຫຍັງ? ສະຫວັນ ສະຫວັນ ສະຫວັນເນາະ. ເອີ ໂອເຄເນາະ. ອ້າຍໄດ້ຈອງກັບພວກເຮົາໄວ້ແມ່ນບໍ່ອ້າຍ? ແມ່ນໆໆໆ ຈອງ. ເປັນແນວໃດ ມາ ພວກເຮົາມາເຮັດໃຫ້ແທ້ຕິ ບໍ່ຕົວະຕິ? ແມ່ນ ບໍ່ຕົວະ ບໍ່ຕົວະ. ສອງເທື່ອເດ້ນີ້ໄປເຮັດນຳນີ້. ເອີ ເທື່ອໜຶ່ງແມ່ນອ້າຍຂຶ້ນໄປເຮັດຢູ່ວຽງແມ່ນບໍ່? ແມ່ນ ຂຶ້ນໄປເຮັດກັບເຮົາຢູ່ວຽງ ແລ້ວເທື່ອນີ້ເຮົາໄດ້ມີໂອກາດລົງມາທາງໃຕ້ ແລ້ວກໍເລີຍວ່າ ແວ່ມາເລີຍ ແວ່ຫາອ້າຍເລີຍ. ເອີ ໂອເຄເນາະ ເຮັດໃຫ້ເຮົາຮູ້ສຶກວ່າໜຸ່ມຂຶ້ນ ໜຸ່ມແໜ້ນຂຶ້ນ ແບບອາຍຸກໍຫຼຸດຫຼາຍແມ່ນບໍ່? ບໍ່ຖ້າໄປປູກຜົມລະ ຖ້າຜົມອັນຍາວອີກຂ້າງແຮງຄັກ. ໂອເຄ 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 ເອົາ ມີ ມີເວລາແນວໃດຊິຂຶ້ນໄປຫາ. ເຈົ້າ ໂອເຄ ອ້າຍ ໄດ້ຂຶ້ນໄປທາງວຽງຈັນກໍໄດ້ໄປ ແວ່ ຊິແວ່ຫຼິ້ນນຳເດີ. ເຈົ້າ ໂອເຄ ໂອເຄ ບາຍບາຍ.